ຈະວິດລະ. ທັກທາຍສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ເຮົາກຳລັງຊິເດີນທາງຂຶ້ນປ່ານະ ມື້ນີ້ຂຶ້ນປ່າສອງຄົນ ຂຶ້ນກັບນາຍພານປາຊິວ. ມື້ນີ້ຂີ່ລົດຈັກນະຂຶ້ນມື້ນີ້. ເຮັດຫຍັງນະ? ໜ້າເຄື່ອງເຮົາກະເອົາໄປກະເຕັມລົດເລີຍ. ນະ ເຄື່ອງເຮົາເອົາເຂົ້າປ່າກະ ອັນນີ້ມີເສື້ອຜ້າບໍ່ ໄປປ່ຽນຜ້າຫົ່ມ ເສື້ອຜ້າ ຜ້າຫົ່ມ. ຕົວນີ້ ອັນນີ້ໝໍ້ມຸ້ຍ ສາມ ໝໍ້ມຸ້ຍໜຶ້ງເຂົ້າ ຄົກນຳ ຕົວນີ້ເດ້. ກະຢ່າມັນນະ ນະ ເຮົາໄປກະມີທັງກັບໃສ່ໜູນຳ ກັບດັກໜູ ແລ້ວກະມີເສື້ອຜ້ານະ ກັບເປນອນ ອັນນີ້ມີມອງພ້ອມ ມີໄຟ ແລ້ວກະມີມີດ ເອົາໄປນຳ. ໄປ ບາດນີ້ເດີນທາງຕໍ່ ບາດນີ້ເຮົາເດີນທາງຕໍ່ນະ. ຝຸ່ນຫຼາຍ ຈະໄດ້ຄືຊ້າແທ້ ພາດລົດລົ້ມບໍ່? ຂີ້ຝຸ່ນຫຼາຍ. ຍັງເປັນຂີ້ຕົມຢູ່ ມານີ້ພໍທາງທີມງານບໍ່ໄກລົງມາແຕ່ປ່າພໍດີ. ໄດ້ຍັງ ໄດ້ຍັງ? ໜູຫຼາຍ ໜູຫຍັງຫຼາຍ ໄດ້ຫຍັງຫຼາຍນະ ໜູ. ອ້າວ ໂອ້ຍ ແນວເຂົາບໍ່ກິນ. ວ່າຢາກເອົາໝູຫາກິນຊາດຊື້ເມືອ. ໂອ້ຍ ຄົນແບບນີ້ຊິໄດ້ໝູນະ. ເອົາໝູບໍ່? ໝູຈະເອົາ ບໍ່ກິນໜູ. ສອງຄົນນີ້ລະ. ໂອ້ຍ ດຽວນີ້ເຂົາພັດທະນາໄດ້ ເຂົາຂີ່ລົດຈັກໄດ້ດຽວນີ້ໄດ້. ອັນນີ້ມາຫາກັນຂີ່ລົດໄຖ. ເພິ່ນຫາກະຮຽນຂັບລົດໄຖເປັນ. ໄປ ໄປ ໄປຊະບາດນີ້. ບໍ່ເຫັນ. ໄປ ບໍ່ໄດ້ໝູຢູ່ ບໍ່ໄດ້ໂທໄດ໋ ເຫັນງຽບສະໝໍ້ຢູ່ໄດ໋. ອໍ ມາຫັ້ນນີ້ເປັນນ້ຳ. ຫາໝູ່ພາລົງບໍ່ລົງ ໄປລົງທາງໝູ່ບໍ່ລົງ ມັນກະຄາລະ. ທາງໝູ່ລົງ ເຂົາບໍ່ລົງ. ເອົາ ຈະວິດລະ ຍູ້ຂຶ້ນໂລດ. ໂອ້ຍ ແລະທາງໝູ່ລົງ ໝູ່ລົງ ມັນແນວນັ້ນລະ. ວ່າຈະລິແຄມັນຕົກນ້ຳເລີຍ. ບັດນີ້ມາຮອດນີ້ແລ້ວ ເຮົາຊິເຂົ້າໄປຢາມແຫ້ວໝູກ່ອນນະ ໃຫ້ນາຍພານປາຊິວຖ່າຍຢູ່ລົດ ຖ່າຍຢູ່ນີ້ເຜົາເຄື່ອງ ໄປໃຫ້ມັນໄດ້ໄດ ດຽວມັນຖືກມັນກໍໄດ້ແຫຼະ ຄັນມັນຖືກ ເອົາໄປເບິ່ງກ່ອນນະ ມາລອບນີ້ນາຍພານກອງບໍ່ໄດ້ມານຳ ຢູ່ໃນນີ້ນະ ແຫ້ວໝູ ມີແຫ້ວຢູ່ສາມອັນຢູ່ນີ້ນະ. ທີ່ນີ້ບໍ່ຖືກນະ. ໂອ້ ໝູຢຽບລັນນະ ແຕ່ບໍ່ຖືກ. ບ່ອງນີ້ສອງເທື່ອຢຽບເລີຍເດ້ ແຫ້ວລັນ. ນະ ຮອຍໝູຢຽບນະ ຄືບໍ່ຖືກເນາະ. ມັນຍ່ານພວກອັນນີ້ ຄັນມັນອ່ອນລະ ເພາະວ່າເຮົາເຮັດແຕ່ດົນລະ ຄັນມັນອ່ອນນະ ຢາກຈຳດິນແຫຼະ ອັນນີ້ມັນ ແລ້ວກໍຫ້າງໄວ້ແລ້ວຄືເກົ່ານະບັດນີ້. ຫາງຕາໜ້ອຍໜຶ່ງ ເຊືອກມັນ. ເສຍດາຍນະ ລັນລະບໍ່ຖືກຢູ່ນີ້ນະ ຫຼາຍເທື່ອຢຽບລະ. ມາແລ້ວກະຊິເດີນທາງຕໍ່ບັດນີ້. ໂອ້ຍ ຖ້າລະ ເພິ່ນນັ່ງເສົ້າກະດອກ ຂ້ອຍຢ້ານໄດ໋. ເດີນທາງຕໍ່ເນາະບັດນີ້. ດຽວມາຮອດທີ່ພັກບັດນີ້ ເຮົາຊິມານອນນີ້ນະບັດນີ້ເນາະ ບ່ອນນ້ຳໃຊ້ນ້ຳອາບເຮົາ. ທາງນາຍພານປາຊິວເພິ່ນດັງໄຟ ຊິຫາເຮັດກິນກ່ອນ ເພາະວ່າມາກໍຫິວເຂົ້ານະຕອນນີ້. ຫາເອົາມອງປາຊິວແລະໄລ່ເອົາປາເນາະ ພໍໄດ້ກິນກ່ອນເນາະ. ປາຊິວອີກແລ້ວ ໂຢ ມາກັບນາຍພານປາຊິວ ຈັກໜ່ອຍເສຍຊື່ໄດ໋. ມາກັບນາຍພານປາຊິວ ບໍ່ໄດ້ກິນປາຊິວໄດ໋. ບັດນີ້ເອົາມອງລົງໄລ່ເອົາປາຊິວກ່ອນນະ ເພາະວ່າປາຊິວມັນຊິເອົາງ່າຍແດ່. ມີຢູ່ພີ້ ເປັນໝູ່ເປັນໝູ່ຢູ່ ຖືກລະ. ໃສ່ແລ້ວກໍຖືກພ້ອມໂລດໄດ໋. ພໍໄດ້ກິນເຂົ້າແລ້ວແຫຼະ ຈັກໜ່ອຍເຮົາຊິໄປຫາໃສ່ກັບ. ນີ້ ໂອ້ ຫຼາຍ ໂອ້ຍ ຫຼາຍໂຕລະ. ປາຖືກຢູ່ ປາຊິວ ພໍໄດ້ກິນ ປາຊິວ. ຮະ ເດ້ປາ ເດ້ປາ ມັນເລິກ ເລິກບໍ່? ບ່ອນເລິກເລີຍ ຢາກໃຫ້ໝູ່ຂ້າມໂລດໄດ໋. ໂອ້ ຍ້າຍບ່ອນມານີ້ຖືກເລີຍໄດ໋ບັດນີ້. ຮະ ໄລ່ກ່ອນ ໄລ່ເອົາແຖວເທິງພຸ້ນລົງມາ. ນັ້ນຖືກພໍໄດ້ກິນລະ ເດ້ ເດ້ ດຸຍໆໆໆລະ. ໂອເຄ ຫຼາຍເຕີບ. ຮະ ເອົ້າ ເຮີບາດນີ້. ໂອ້ ຢູ່ນີ້ແຮງຫຼາຍ ເຮີເລີຍ. ເອົາໃສ່ພໍໄດ້ກິນແລ້ວກະເຮີເລີຍນະ ບາດນີ້ມອງ ຖືກຫຼາຍເຕີບລະ. ເຮີແລ້ວຫາເຮັດກິນບາດນີ້. ຂູດເລີຍເນາະ. ຄັກແລ້ວບາດນີ້ ມາກັບນາຍພານປາຊິວ ບໍ່ມີຢ້ານ. ໃສ່ພົກເສື້ອອີກຕ່າງຫາກ ປາຊິວກະ. ອັນນີ້ ຢູ່ມອງນະກະຫຼາຍເຕີບ ພໍໄດ້ກິນ. ເອົາມາບາດນີ້ກະຊິມາເຮັດກິນນະບາດນີ້. ເອົາມາ ໄລ່ເອົາປາມາແລ້ວ ແລ້ວກະພໍໄດ້ກິນແລ້ວສ່ຳນີ້. ມື້ແລງຫາໃສ່ໄວ້ອີກບໍ່? ເອີ ໃສ່ປະໄວ້ ພໍໄດ້ຢາມເນາະ. ເອີ ພໍໄດ້ຢາມກິນຕອນແລງ. ປີ້ງເອົາປາຊິວ. ຄືມັນປີ້ງເຍີະເນາະ ເຮັດສອງປີ້ງໄປເລີຍ. ປີ້ງປາຊິວກ່ອນບາດນີ້ ປີ້ງແລ້ວຈັ່ງກິນເຂົ້າ ຈັ່ງແຍກຍ້າຍກັນໄປຫາໃສ່ກັບມື້ນີ້. ຖ້າເປັນຖ່ານກ່ອນກໍໄດ້ ກາງທາ ເຍີະເຂົ້າລະ. ໄຟຍັງບໍ່ເປັນຖ່ານ. ມື້ນີ້ເອົານ້ຳອ້ອຍນາມານຳ ມາກິນກັບນາຍພານປາຊິວມື້ນີ້ ກິນກັບປີ້ງປາຊິວອີກ ກັບປີ້ງປາຊິວ. ນະ ຈອກກໍເອົາໄມ້ນີ້ແຫຼະ. ໂອ້ ຈອກມືດກໍໄດ້. ຜູ້ນ້ອຍຜູ້ຫຼາຍແລ້ວໄດ້ເຊີ ມາ ຂ້ອຍເອົາຫຼາຍໆໄດ້ ຂ້ອຍໄດ້ ແລ້ວ ຂ້ອຍເອົາວິຫຼາຍໄດ້ ຂ້ອຍໄດ້ 10 ຕີນ. ຄວັນເລີຍ ຄິວໄປແລ້ວນີ້. ເສີມມີດນະ ຈິ້ມເກັດຕຳແຈ່ວກ່ອນ. ມາປ່າສອງຄົນໄດ້ໝູແຄ່ນັ້ນເນາະ. ໄດ້ລະແຮວຢູ່ພຸ້ນກໍມີ ທ່ານໄດ້ໄປຢາມ ໄດ້ໄປຢາມບໍ່? ນີ້ກໍເລາະໄປທາງພຸ້ນອີກ ແຕ່ມານອນນີ້ກ່ອນມື້ນີ້ ຖ້າເມືອຈັ່ງແວ່ຢາມ. ເອີ ໄດ້ໝູແລ້ວກໍເອົາເມືອເລີຍ. ເຜົາເອົາໂລດດອກ ເຕັມທີ່ໄດ້. ເອົາລະ ສຸກແລ້ວໄດ໋ ປີ້ງປານີ້ກະ ລະ ນີ້ ຫັກໄດ້ກິນໄດ້. ແລ້ວບໍ່ຕຳແຈ່ວນະ ແລ້ວລະຄວັນໄຟ. ໂອ້ ຊິມ ຈັ່ງໃດ ບໍ່ໄດ້ຖືຕິບເຂົ້າມາບໍ່? ຖືມາຢູ່. ຢ່າວ່າບໍ່ໄດ້ຖືມາ ຖືບໍ່ໄດ້ໃຫ້ກິນນຳໄດ໋ ເຂົ້ານ້ອຍນີ້. ເຂົ້າເຢັນກໍໄດ້ຕິມື້ນີ້ນະ ເຂົ້າເຢັນເອົາມື້ນີ້. ໂອ້ຍ ຮ້ອນ ຮ້ອນ ຮ້ອນ. ຕິບເຂົ້າກໍແຮ່ງຕິບໃຫຍ່ແລ້ວນີ້. ໂອ້ ໝົດກິນນຳກັນໄດ້ຕິບໃຫຍ່ໄດ໋. ບໍ່ລະ ມີແຕ່ເຮົາກິນນຳໄດ໋. ມາທຸກຄົນ ກິນເຂົ້າກ່ອນມື້ນີ້ ຫິວເຂົ້າລະ. ນີ້ຖືປະເກາະມາເນາະ ເກາະມາກ້ອຍ. າກິນເຂົ້ານຳກັນທຸກຄົນ. ປີ້ງປາຊິວມື້ນີ້ ຕຳແຈ່ວ. ມາສັບໝາກກະບົກໃສ່ກັບແລ້ວບັດນີ້ ຕັດເອົາເດີ. ເພາະວ່າຕອນນີ້ກໍເລີ່ມຄ່ຳແລ້ວນະ ສັບໝາກກະບົກແລ້ວກໍແບ່ງກັບກັນໄປໃສ່. ຕອນນີ້ຕົ້ມເພີນີ້ນະ ຕົ້ມນ້ຳກິນກາເຟ ກິນກາເຟ. ນີ້ນະ ກັບເຮົາແບ່ງກັນໄປໃສ່ ໃຫ້ນາຍພານປາຊິວໃສ່ 23 ອັນ ສ່ວນຂ້ອຍໃສ່ 21 ອັນນະ ຕໍ່ໃຫ້ເພິ່ນສອງອັນ. ຂ້ອຍຊະນະຄືເກົ່າ ຖ້າເບິ່ງເດີ ມື້ອື່ນເດີ. ຈັກແຫຼະ. ຕົ້ມນ້ຳກິນກາເຟອັນນີ້. ໂອ້ ຮ້ອນລະ. ກິນບໍ່ກາເຟນະ? ກິນ. ເຫັນຢູ່ຫັ້ນນະ. ອັນຕົ້ມກະກະບັງໄມ້ ຈອກກະຈອກໄມ້ນະມື້ນີ້. ເຮັດເອົາເດີ ຢາກເດີ. ຈອກອັນດຽວນະ. ໂຢ ຄືເຮັດສອງ ມັນເໝາະກັບມືເທົ່າອັນດຽວນີ້. ໂອ້ ຄືສຽງນົກເປົ້າຮ້ອງບໍ່? ໃຊ່ແຫຼະ ຂ້ອຍຮູ້ຈັກນົກເປົ້າຮ້ອງເລີຍ. ຄົນບ້ານນອກບໍ່ຮູ້ຈັກນົກເປົ້າແນວນັ້ນລະ. ສຽງລົມໄມ້ຄູ່ກັນ. ກິນແລ້ວຂົ້ວໄວ້ຢູ່ເທິງພີ້ ໃຫ້ມັນອັນນະ ມື້ເຊົ້າກິນໃສ່ຈອກອັນເກົ່ານີ້. ເສັດແລ້ວ ຫາຢາຍກັບກ່ອນບັດນີ້. ຊຶບ ມີຖົງ ເອົາເຄືອຫ້ອຍເອົາ. ນົກເປົ້ານະ ໄມ້ ໄມ້ບໍ່? ຈັກນົກເປົ້າ ຈັກໄມ້ເລີຍ ໃຫ້ທູກັນກ່ອນນົກເປົ້າ. ກາງບ່ອນຢູ່ໄວ້ກ່ອນນະ ຈັ່ງພາກັນໄປຫາໃສ່ກັບດັກໜູ. ເລື່ອງຄືຄ່ອຍໆ ມັດສາກ່ອນ ມັດເພິ່ນເອົາ ເພິ່ນມັດຕົວນີ້ໂລດ. ໂອ້ ໂງ່ຍໂລດເນາະ ເຊື່ອກູເມື່ອຍໃຫຍ່ນະ. ອັນນີ້ກະແຍກຍ້າຍກັນໄປນະ ຕັ້ງນາຍພານປາຊິວໄປໃສ່ທາງນະ ສ່ວນຂ້ອຍຊິຂ້າມໄປຂ້າງເບື້ອງນັ້ນນະ ບັດນີ້ແຍກກັນໄປໃສ່. ບັດນີ້ໄປຫາເລາະໃສ່ກັບນະ ແລະຫາລັດແລກເລີຍມື້ນີ້ ຄ່ຳແລ້ວຕອນນີ້ກະ. ກັບໃສ່ໄປທີ່ແບບນີ້ ວ່າກະແຕມັນມັກໄຕ່ຄອນ ກະແຕມັກໄຕ່ແບບນີ້ນະ ຫຼືວ່າໜູຫວາຍຂອງກາງຄືນກະ. ໃສ່ກັບ ໂຕນີ້ໃສ່ເທິງຄອນເລີຍ ເພາະວ່າໜູຫວາຍມັນມັກໄຕ່ຂຶ້ນແບບນີ້. ແລ້ວກະແລ້ວນະ ໃສ່ກັບ ເຮົາຊິໄດ້ເລາະເມືອບ່ອນພຸ້ນແຫຼະບາດນີ້ ຄ່ຳແລ້ວຕອນນີ້ກະ. ຕອນນີ້ກະມືດແລ້ວນະ ແຕ່ຍັງເມືອບໍ່ຮອດບ່ອນຢູ່. ຜ່ານປາຊິວຖ້າຢູ່ບ່ອນພຸ້ນແຫຼະ. ໂອ້ ນອນເອົາຜ້າກວບຫົວຄັກແທ້. ບໍ່ ຄືນອນເອົາຜ້າກວບຫົວຄັກແທ້. ໜາວປານນີ້. ແມ່ນວ່າຢ້ານນະ. ຢ້ານແຫຼະ ນານມາກະຣໍ. ຕອນນີ້ເຮົາກະມາແຕ່ໃສ່ກັບນະ ມາຮອດກະນາຍພານປາຊິວເພິ່ນດັງໄຟລຸກໆ ຄືຊິແມ່ນເພິ່ນຢ້ານວ່າແນວນັ້ນແຫຼະ ແລ້ວກະນອນກວບຫົວຢູ່. ຢ້ານ. ພໍຂ້ອຍມາແລ້ວເພິ່ນກະລຸກມາຫາໝາເຂົ້າໝານ້ຳແລ້ວບັດນີ້. ຢ້ານໄດ໋ ຢູ່ດີບໍ່ໄດ້ໄດ໋. ບໍ່ຖືກດອກ ຈະສາບຊິປະມານເຄິ່ງໄດ໋. ປະມານເຄິ່ງບໍ່? ຮ້ອນໄປ.